ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນຈັນ ວັນທີ 25 ພຶດສະພາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພຸນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປທີ່ງານບຸນລາວປະຈຳປີ 2026 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 23 ພຶດສະພາ 2026 ທີ່ຜ່ານມາ ທີ່ສວນສາທາລະນະໂຍໂຍກິ ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ. ພິເສດໃນປີ 2026 ສົມເດັດເຈົ້າຍິງໄອໂກະແຫ່ງຍີ່ປຸ່ນໄດ້ໃຫ້ກຽດເຂົ້າຮ່ວມບຸນລາວເປັນຄັ້ງທຳອິດ. ງານບຸນລາວປະຈຳປີ 2026 ໂດຍການເຂົ້າຮ່ວມຂອງທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສົມເດັດເຈົ້າຍິງໄອໂກະແຫ່ງຍີ່ປຸ່ນ, ທ່ານ ຊິມາດະ ໂທໂມອາກິ ຮອງລັດຖະມົນຕີກະຊວງການຕ່າງປະເທດຍີ່ປຸ່ນ, ມີປະທານສະມາຄົມມິດຕະພາບລັດຖະສະພາຍີ່ປຸ່ນ-ລາວ, ມີເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວປະຈຳຍີ່ປຸ່ນ, ພ້ອມດ້ວຍບັນດາທູດຕານຸທູດຕ່າງປະເທດປະຈຳຍີ່ປຸ່ນ, ລວມທັງບັນດາຜູ້ສະໜັບສະໜູນຂອງຍີ່ປຸ່ນ, ສະມາຄົມລາວທີ່ປະເທດຍີ່ປຸ່ນ ແລະ ນັກສຶກສາລາວເຂົ້າຮ່ວມ. ທ່ານ ທອງສະຫວັນ ພົມວິຫານ ໄດ້ຕາງໜ້າລັດຖະບານລາວກ່າວຄຳປາໄສໃນພິທີເປີດງານ, ໂດຍໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງງານບຸນລາວທີ່ໄດ້ຈັດຂຶ້ນເປັນປະຈຳທຸກໆປີ ແລະ ຄັ້ງນີ້ແມ່ນຄັ້ງທີ 14 ເຊິ່ງແມ່ນກິດຈະກຳຮ່ວມມືທີ່ສຳຄັນລະຫວ່າງລາວ ແລະ ຍີ່ປຸ່ນ ເພື່ອໂຄສະນາເຜີຍແຜ່, ແລກປ່ຽນວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ພົນລະເມືອງຍີ່ປຸ່ນ ແລະ ຊາວຕ່າງປະເທດທີ່ອາໄສຢູ່ປະເທດຍີ່ປຸ່ນ. ເປັນການຮັດແໜ້ນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຍີ່ປຸ່ນ ໃນຖານະຄູ່ຮ່ວມຍຸດທະສາດຮອບດ້ານ, ພ້ອມທັງເປັນການແລກປ່ຽນວັດທະນະທຳລະຫວ່າງປະຊາຊົນສອງປະເທດ ແລະ ຜູ້ເຂົ້າຮ່ວມງານບຸນດັ່ງກ່າວ. ການຈັດງານບຸນລາວປະຈຳປີ 2026 ເກີດຂຶ້ນໄດ້ຍ້ອນການສະໜັບສະໜູນ, ການຮ່ວມມື ແລະ ການປະສານສົມທົບກັນຢ່າງໃກ້ຊິດ ລະຫວ່າງຂະແໜງການກ່ຽວຂ້ອງຂອງທັງສອງຝ່າຍ ລາວ ແລະ ຍີ່ປຸ່ນ, ໂດຍສະເພາະການສະໜັບສະໜູນຂອງລັດຖະບານ ກໍຄືກະຊວງການຕ່າງປະເທດຍີ່ປຸ່ນ, ສະມາຄົມມິດຕະພາບລັດຖະສະພາຍີ່ປຸ່ນ-ລາວ ແລະ ຄະນະກຳມະການຈັດງານບຸນລາວ 2026. ພິເສດໃນປີ 2026 ນີ້, ສົມເດັດເຈົ້າຍິງໄອໂກະແຫ່ງຍີ່ປຸ່ນ ໄດ້ໃຫ້ກຽດເຂົ້າຮ່ວມບຸນລາວເປັນຄັ້ງທຳອິດ ພາຍຫຼັງໄດ້ສະເດັດຢ້ຽມຢາມທາງການຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເດືອນພະຈິກ 2025 ຜ່ານມາ ແລະ ເປັນການຢ້ຽມຢາມທາງການຢູ່ຕ່າງປະເທດເປັນຄັ້ງທຳອິດຂອງພະອົງ. ໃນໂອກາດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ຍັງໄດ້ຕາງໜ້າລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ສະແດງຄວາມຂອບໃຈມາຍັງທຸກໆພາກສ່ວນທີ່ໄດ້ໃຫ້ການຮ່ວມມື, ຮ່ວມຈິດຮ່ວມໃຈ ສະໜັບສະໜູນ ແລະ ຊ່ວຍເຫຼືອຈັດງານບຸນລາວປະຈຳປີ 2026 ນີ້ໃຫ້ສຳເລັດເປັນຢ່າງດີ, ພ້ອມທັງໄດ້ເຊື້ອເຊີນແຂກໃນງານ ແລະ ປະຊາຊົນຍີ່ປຸ່ນ ກໍຄືນັກທ່ອງທ່ຽວຕ່າງປະເທດ ໄປຢ້ຽມຢາມ ແລະ ທ່ຽວຊົມສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ນັບມື້ນັບຫຼາຍຂຶ້ນ ເພື່ອສຳຜັດກັບວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດລາວ ກໍຄືແຫຼ່ງທ່ອງທ່ຽວທີ່ມີຊື່ສຽງຕ່າງໆຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອວຍພອນໃຫ້ການຈັດງານບຸນດັ່ງກ່າວປະສົບຜົນສຳເລັດຕາມຄາດໝາຍ. ງານບຸນລາວປະຈຳປີ 2026 ແມ່ນຈັດຂຶ້ນໂດຍສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວປະຈຳຍີ່ປຸ່ນ ຮ່ວມກັບໂຮງຮຽນມັດທະຍົມຕອນປາຍນານາຊາດ ຊາກຸຣະ ແລະ ເພື່ອນມິດຂອງປະເທດລາວທີ່ປະເທດຍີ່ປຸ່ນ ໄດ້ດຳເນີນເປັນເວລາ 2 ວັນ ນັບແຕ່ວັນທີ 23 ຫາວັນທີ 24 ພຶດສະພາ 2026. ພາຍໃນງານບຸນລາວປີ 2026 ນີ້, ບັນດາຜູ້ເຂົ້າຮ່ວມໄດ້ສຳຜັດ ແລະ ຮັບຊົມການສະແດງສິລະປະວັນນະຄະດີ ຈາກຄະນະສິລະປະກອນຈາກລາວ, ຮີດຄອງປະເພນີ ແລະ ການນຸ່ງຖືທີ່ເປັນເອກະລັກຂອງລາວ, ພ້ອມທັງຮັບປະທານ ແລະ ຊິມອາຫານລົດຊາດທີ່ຫຼາກຫຼາຍ ແລະ ເປັນເອກະລັກຂອງລາວອີກດ້ວຍ. ກອງປະຊຸມປະກອບຄຳເຫັນໃສ່ຮ່າງເນື້ອໃນເອກະສານກອງປະຊຸມໃຫຍ່ ແລະ ທາບທາມບຸກຄະລາກອນອອກສະໝັກຮັບເລືອກຕັ້ງເຂົ້າເປັນຄະນະບໍລິຫານງານພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດຮອບທີ 1 ສະໄໝທີ 5. ໃນວັນທີ 22 ພຶດສະພາ 2026 ຄະນະກວດກາສູນກາງພັກໄດ້ຈັດກອງປະຊຸມປະກອບຄຳເຫັນໃສ່ຮ່າງເນື້ອໃນເອກະສານກອງປະຊຸມ ແລະ ທາບທາມບຸກຄະລາກອນອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດຮອບທີ 1 ສະໄໝທີ 5 ທີ່ສະໂມສອນຄະນະກວດກາສູນກາງພັກ ໂດຍການເປັນປະທານຂອງສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງ ພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ມີຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ບັນດາຄະນະພັກ, ຄະນະໜ່ວຍພັກ, ສະມາຊິກພັກອາວຸໂສບຳນານ ແລະ ສະມາຊິກພັກສົມບູນທີ່ຂຶ້ນກັບຄະນະກວດກາສູນກາງພັກເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ສຸກຄຳເພັດ ເຮືອງບຸດສີ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ໄດ້ຜ່ານຮ່າງບົດລາຍງານການເມືອງຂອງຄະນະບໍລິຫານງານພັກ, ຄະນະກວດກາສູນກາງພັກ ສະໄໝທີ 5. ຈາກນັ້ນ, ສະຫາຍ ນາງ ປິງຄຳ ລາຊະສິມມາ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ກໍໄດ້ຜ່ານຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາວຽກງານກວດກາ 5 ປີ 2021 ຫາ 2025 ແລະ ທິດທາງແຜນການພັດທະນາວຽກງານກວດກາ 5 ປີ 2026 ຫາ 2030. ນອກຈາກນີ້, ສະຫາຍ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກ, ຄະນະກວດກາສູນກາງພັກສະໄໝທີ 5. ພ້ອມນັ້ນ, ປະທານກອງປະຊຸມໄດ້ເຈາະຈີ້ມຕໍ່ການປະກອບຄຳເຫັນໃສ່ສາມຮ່າງເອກະສານດັ່ງກ່າວ ແລະ ເນັ້ນໃຫ້ຜູ້ເຂົ້າຮ່ວມເຊີດຊູຄວາມຮັບຜິດຊອບເປັນເຈົ້າການໃນການປະກອບຄຳເຫັນຕໍ່ເອກະສານ ເພື່ອໃຫ້ມີເນື້ອໃນທີ່ສົມບູນຄົບຖ້ວນ. ໃນວັນດຽວກັນ, ສະຫາຍ ວິໄລວັນ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານມາດຕະຖານເງື່ອນໄຂຜູ້ອອກສະໝັກເລືອກຕັ້ງຮອບທີ 1 ຮອບເປີດກວ້າງ. ຈາກນັ້ນ, ສະຫາຍ ວັນໄຊ ພອງສະຫວັນ ໄດ້ມີຄຳເຫັນຕໍ່ການທາບທາມຄະນະບໍລິຫານງານພັກ, ຄະນະປະຈຳພັກ, ເລຂາ, ຮອງເລຂາຄະນະພັກ, ປະທານ ແລະ ຮອງປະທານກວດກາພັກ, ເຊິ່ງສະຫາຍໄດ້ເນັ້ນໃຫ້ຜູ້ແທນຍົກສູງຄວາມເປັນເຈົ້າການໃນການປ່ອນບັດເລືອກເອົາບຸກຄະລາກອນໃນຄັ້ງນີ້, ເລືອກເອົາຜູ້ທີ່ມີມາດຖານຄົບຖ້ວນ, ສຳຄັນແມ່ນທາງດ້ານຄຸນທາດການເມືອງເປັນກົກ, ເລືອກຜູ້ທີ່ມີຄວາມຮູ້ຄວາມສາມາດ, ສາມາດນຳພາຊີ້ນຳຕໍ່ວຽກງານວິຊາສະເພາະໄດ້ເປັນຢ່າງດີ. ຈາກນັ້ນ, ສະມາຊິກພັກສົມບູນທີ່ເຂົ້າຮ່ວມກອງປະຊຸມ ກໍໄດ້ດຳເນີນການທາບທາມ ແລະ ປ່ອນບັດເລືອກເອົາຄະນະບໍລິຫານງານພັກ, ຄະນະປະຈຳພັກ, ເລຂາ, ຮອງເລຂາຄະນະພັກ, ປະທານ ແລະ ຮອງປະທານກວດກາ. ເປີດງານບຸນກາເຟ ແລະ ຊາບ້ານເຮົາປີ 2026 ພາຍໃຕ້ຫົວຂໍ້ ສອງລົດຊາດ ໜຶ່ງວັດທະນະທຳ ຈັດຂຶ້ນໃນລະຫວ່າງວັນທີ 22 ຫາ 24 ພຶດສະພາ 2026 ທີ່ສູນການຄ້າພາກຊັ້ນນະຄອນຫຼວງວຽງຈັນ. ສອງ ໜຶ່ງ ຂໍສະແດງຄວາມຍິນດີ ແລະ ການສະຫຼອງໃນພິທີຄັ້ງນີ້ຢ່າງເປັນທາງການ. ໃຫ້ກຽດເຂົ້າຮ່ວມ ແລະ ກ່າວເປີດພິທີງານບຸນກາເຟ ແລະ ຊາບ້ານເຮົາປີ 2026 ພາຍໃຕ້ຫົວຂໍ້ ສອງລົດຊາດ ໜຶ່ງວັດທະນະທຳ ໂດຍປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ເບເນດິກ ເດຊອງ ເອກອັກຄະລັດຖະທູດຝຣັ່ງປະຈຳລາວ, ທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ມີບັນດາເລຂາຄະນະບໍລິຫານງານພັກແຂວງອັດຕະປື, ແຂວງໄຊຍະບູລີ, ບັນດາອົງການຈັດຕັ້ງພາກລັດ, ເອກະຊົນ ແລະ ພ້ອມຕາງໜ້າຊາວກະສິກອນຈາກທົ່ວປະເທດເຂົ້າຮ່ວມ. ປະລິນຍາເອກ ລິນຄຳ ດວງສະຫວັນ ກ່າວວ່າ, ງານບຸນກາເຟ ແລະ ຊາບ້ານເຮົາປີ 2026 ພາຍໃຕ້ຫົວຂໍ້ ສອງລົດຊາດ ໜຶ່ງວັດທະນະທຳ ຄັ້ງນີ້ ເພື່ອເປັນການໂຄສະນາສົ່ງເສີມຜົນງານການຈັດຕັ້ງປະຕິບັດວຽກງານການຜະລິດກາເຟ ແລະ ຊາ, ແນໃສ່ຮັບໃຊ້ສັງຄົມ ແລະ ສົ່ງເສີມການສົ່ງອອກສູ່ຕະຫຼາດສາກົນ, ພ້ອມທັງເປັນການເພີ່ມທະວີການເປີດກວ້າງການພົວພັນການຮ່ວມມືກັບຕ່າງປະເທດ, ໂດຍສະເພາະດ້ານເສດຖະກິດ ແລະ ການຂາຍໃນລະດັບພາກພື້ນ ແລະ ສາກົນ. ກາເຟລາວແມ່ນມີປະຫວັດການພັດທະນາມາແຕ່ດົນນານ ແລະ ເປັນພືດຊະນິດໜຶ່ງທີ່ຕິດພັນກັບວິຖີການດຳລົງຊີວິດ, ວັດທະນະທຳ, ຮີດຄອງປະເພນີ. ປັດຈຸບັນ, ກາເຟລາວໄດ້ກາຍເປັນສິນຄ້າຍຸດທະສາດທີ່ສຳຄັນໃນການສົ່ງອອກໃນລະດັບຊາດ. ສຳລັບຜະລິດຕະພັນໃບຊາລາວກໍເຊັ່ນກັນ, ໄດ້ມີບົດບາດສຳຄັນໃນການພັດທະນາເສດຖະກິດສັງຄົມໃນທ້ອງຖິ່ນຊົນນະບົດ, ຕິດພັນກັບການດຳລົງຊີວິດຂອງຊົນເຜົ່າທາງພາກເໜືອ ແລະ ເຂດພາກໃຕ້ ປາກຊ່ອງ, ພູພຽງບໍລະເວນ. ເຊິ່ງເປັນທີ່ຕ້ອງການຂອງຕະຫຼາດໃນພາກພື້ນ ແລະ ສາກົນ, ເຊິ່ງຢັ້ງຢືນໄດ້ຈາກຜົນງານການແຂ່ງຂັນຊາລະດັບໂລກທີ່ປະເທດສາທາລະນະລັດປະຊາຊົນຈີນ ປີ 2025. ໃນນີ້ ຊາລາວກໍຄືຊາຍອດອູ ແຂວງຜົ້ງສາລີ ໄດ້ຮັບຫຼຽນຄຳ. ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໃຫ້ຮູ້ວ່າ ເນື້ອທີ່ການຜະລິດກາເຟທົ່ວປະເທດປະມານ 98,000 ກວ່າເຮັກຕາ, ມີປະລິມານຜົນຜະລິດ 174,000 ກວ່າໂຕນ, ສະເລ່ຍການສົ່ງອອກກາເຟລາວປີ 2025 ປະມານ 52 ໂຕນ, ມູນຄ່າ 200 ລ້ານກວ່າໂດລາ. ສຳລັບເນື້ອທີ່ປູກຊາທົ່ວປະເທດມີປະມານ 7,000 ກວ່າເຮັກຕາ, ຜົນຜະລິດທັງໝົດ 17,000 ກວ່າໂຕນ ແລະ ສົ່ງອອກຊາແຫ້ງ 1,000 ກວ່າໂຕນ, ມູນຄ່າ 2 ລ້ານກວ່າໂດລາສະຫະລັດ. ວຽກງານຫຼັກໆ ການພັດທະນາຊາກາເຟໃນຕໍ່ໜ້າ ພວກເຮົາຈະພັດທະນາໄປສູ່ຄຸນນະພາບໃໝ່ ແລະ ຄຸນນະພາບໂຕນີ້ແມ່ນຕິດພັນກັບການປຸງແຕ່ງທີ່ເລີ່ມຈາກພື້ນທີ່ການຜະລິດຕ້ອງໄດ້ຄວບຄຸມ ການນຳໃຊ້ຝຸ່ນຢາຈຳນວນໜ້ອຍເທົ່າທີ່ຈະໄດ້. ແຕ່ສ່ວນຫຼາຍເນາະ ຊາກາເຟຂອງເຮົານີ້ຖືວ່າບໍ່ຄ່ອຍໄດ້ໃຊ້ເນາະ ຫຼືວ່າເປັນຊາກາເຟທີ່ຂຽວສະອາດ ໂດຍສະເພາະແມ່ນຊາ ສ່ວນໃຫຍ່ 90 ກວ່າເປີເຊັນແມ່ນເປັນຊາໂບຮານ ຫຼືວ່າຊາປ່າ. ອັນນີ້ມີທ່າແຮງຫຼາຍເນາະ ວ່າເຮົາຂາຍອອກ ຫຼືວ່າບໍ່ຢັ້ງຢືນໄດ້ເປັນອິນຊີ ຈາກເອີຣົບ ຈາກຈີນ ຖືວ່າເປັນຕະຫຼາດຮອງຮັບ ແລະ ມີຄ່າສູງ. ເພາະສະນັ້ນ ໃນການພັດທະນາໃນຕໍ່ໜ້າ ເຮັດແນວໃດຢາກໃຫ້ຊາທີ່ມີຄຸນນະພາບເຫຼົ່ານີ້ໄປຄຽງຄູ່ກັບ ທຽບທັນກັບກາເຟ. ກາເຟຖືວ່າກ້າວສູ່ຕະຫຼາດສາກົນໄດ້ແລ້ວ ມີການຢັ້ງຢືນຄັກແນ່ວ່າພວກເຮົາສາມາດຕີຕະຫຼາດສາກົນໄດ້. ສຳຄັນພວກເຮົາຕ້ອງເພີ່ມທະວີຊຸກຍູ້ໃຫ້ມີປະລິມານໃຫ້ຫຼາຍຂຶ້ນ ໄປຄຽງຄູ່ການຄວບຄຸມຄຸນນະພາບກາເຟ ເພາະວ່າກາເຟພວກເຮົາມີຍຸດທະສາດ ມີຄະນະຮັບຜິດຊອບຮອງຮັບຄັກແນ່ລະດັບຊາດ. ມື້ນີ້ພວກເຮົາມາວາງຂາຍຜະລິດຕະພັນຂອງພວກເຮົາ ມັນຈະມີຊາແດງ, ຊາຂາວ, ຊາຂຽວ, ຜະລິດຕະພັນຂອງບ້ານເຮົາເຈົ້າ. ຄອບຄົວໜຶ່ງກໍຈະໄດ້ຢູ່ປະມານ 10 ປາຍຫາ 20 ລ້ານ ທີ່ວ່າເຂົ້າກັບສະມາຊິກສະຫະກອນພວກເຮົານີ້, ແຕ່ວ່າພວກເຮົາຈະເບິ່ງລາຍການຂອງຂາຍຂອງພວກເຮົາ, ບາງຄອບຄົວກໍ 50 ຫາ 60 ລ້ານກໍມີ. ໂດຍ ມາໃນງານນີ້ເຮົາມີເມັດກາເຟດິບ ແລ້ວກະເມັດກາເຟຂົ້ວແລ້ວ ກັບຜະລິດຕະພັນໃໝ່ເປັນຊັອກໂກແລັດບາ ເປັນໂກໂກ້ບ້ານເຮົາເອງ. ເປັນຂອງຄອບຄົວ ແຕ່ເຮົາກໍມີເປັນສ່ວນໜຶ່ງຂອງສະມາຄົມກາເຟລາວຄືກັນ. ຜະລິດເປັນກາເຟໝາກດິບ ໝາກດິບທີ່ເປັນເຊີຣີເນາະ ເຮົາຜະລິດປະມານຢູ່ 10 ໂຕນ ແຕ່ວ່າເຮົາເຮັດໂປຣເຊສເປັນກາເຟສະເປຊຽວຕີອອກມາປະມານໄດ້ຢູ່ 5 ໂຕນ. ຈຳໜ່າຍພາຍໃນ ແລ້ວເຮົາມີຂົ້ວເມັດກາເຟສົ່ງໃຫ້ຮ້ານຄ້າ ຮ້ານຄາເຟແດ່ ແລ້ວກະສົ່ງເມັດດິບເພື່ອໃຫ້ໝູ່ຄູ່ແບ່ງກັນໄປຂົ້ວໃນຮ້ານເຂົາເຈົ້ານຳ. ໂດຍ ຮູ້ສຶກດີໃຈຫຼາຍທີ່ໄດ້ມາຮ່ວມງານຄັ້ງນີ້ ເພາະວ່າເປັນຄັ້ງແລກຂອງນ້ອງທີ່ໄດ້ມາຮ່ວມງານ. ໂດຍ ກະແຕ່ລະເທື່ອແມ່ນມີແຕ່ເປີດບູດຢູ່ປາກເຊເອງ ຮູ້ສຶກວ່າເປີດຕາເປີດໃຈຫຼາຍເນາະ ລູກຄ້າຫຼາຍ. ງານຄັ້ງນີ້ມີຮ້ານທີ່ນຳເອົາຜະລິດຕະພັນກາເຟ ແລະ ຊາ ມາວາງສະແດງເຖິງ 40 ຮ້ານ ເພື່ອໃຫ້ຜູ້ເຂົ້າຮ່ວມໄດ້ຊົມລົດຊາດຂອງກາເຟ ແລະ ຊາທີ່ມີຄຸນນະພາບ, ລວມທັງກິດຈະກຳຫຼາຍຢ່າງເພື່ອການຮຽນຮູ້, ການແລກປ່ຽນບົດຮຽນ ແລະ ການສ້າງເຄືອຂ່າຍທາງທຸລະກິດຮ່ວມກັນ. ທ່ານຜູ້ຊົມທີ່ເຄົາລົບ, ໃນງານບຸນກາເຟຊາບ້ານເຮົາປີ 2026 ເປັນການສົ່ງເສີມການສົ່ງອອກຜະລິດຕະພັນຈາກກາເຟ ແລະ ຊາ ເພື່ອສູ່ຕະຫຼາດສາກົນ. ງານບຸນກາເຟລາວ ແລະ ຊາບ້ານເຮົາ ພາຍໃຕ້ຫົວຂໍ້ ສອງລົດຊາດ ໜຶ່ງວັດທະນະທຳ ທີ່ຈັດຂຶ້ນລະຫວ່າງວັນທີ 22 ຫາ 24 ພຶດສະພາ ທີ່ນະຄອນຫຼວງວຽງຈັນ, ຈັດໂດຍກະຊວງກະສິກຳ ແລະ ສິ່ງແວດລ້ອມ ເພື່ອເປັນການໂຄສະນາສົ່ງເສີມຜົນງານການຈັດຕັ້ງປະຕິບັດວຽກງານການຜະລິດກາເຟ ແລະ ຊາ, ແນໃສ່ຮັບໃຊ້ສັງຄົມ ແລະ ສົ່ງເສີມການສົ່ງອອກສູ່ຕະຫຼາດສາກົນ, ພ້ອມທັງເປັນການເພີ່ມທະວີການເປີດກວ້າງການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະດ້ານເສດຖະກິດ ແລະ ການຂາຍໃນລະດັບພາກພື້ນ ແລະ ສາກົນ. ພ້ອມດຽວກັນນີ້, ຍັງເຮັດໃຫ້ຜູ້ປະກອບການ ຫຼື ຕົວແທນຈາກສະຫະກອນຜະລິດກາເຟລາວ ແລະ ໃບຊາລາວຈາກທົ່ວປະເທດ ໄດ້ມີໂອກາດມາເຕົ້າໂຮມ ແລະ ນຳເອົາຜະລິດຕະພັນຈາກແຂວງຂອງຕົນມານຳສະເໜີ, ພ້ອມທັງແລກປ່ຽນປະສົບການ ແລະ ຮຽນຮູ້ເຕັກນິກໃໝ່ໆເຊິ່ງກັນແລະກັນ. ສຳລັບເຂົ້າມາມື້ນີ້ແມ່ນນຳເອົາສິນຄ້າກະສິກຳ ກໍຄືເປັນຊາພັນປີພູສັນ. ຊາເຮົານີ້ກໍເອີ້ນວ່າເປັນສາມຮູບແບບເນາະ, ອັນໜຶ່ງກໍເປັນຜະລິດເປັນຊາຂຽວ, ອັນທີສອງມັນເປັນຊາແດງ, ອັນທີສາມມາກໍເປັນຊາຂົ້ວຫອມ. ສຳລັບຊາຊຽງຂວາງນີ້ກໍເອີ້ນວ່າຕະຫຼາດຈຳໜ່າຍສ່ວນຫຼາຍມັນ80% ເຂົ້າໄປປະເທດຈີນ, ຈາກ20%ມັນຈຳໜ່າຍຢູ່ລາວ. ສະເພາະຄອບຄົວ ຫຼືວ່າໂຮງງານຂອງຂ້າພະເຈົ້າ ສົ່ງອອກຕ່າງປະເທດ ຫຼືວ່າຜະລິດຜົນເປັນປີ ແມ່ນບໍ່ຕ່ຳກວ່າ5 ໂຕນຕໍ່ປີ. ລາຍຮັບນີ້ກໍສະແດງວ່າ ກໍສະເລ່ຍເປັນກິໂລລະແສນ 500 ລ້ານນີ້ແຫຼະຕໍ່ປີ. ສຳລັບແຮງງານຕົ້ນຕໍຢູ່ໃນຄອບຄົວນີ້10 ຄົນ. ຂ້າພະເຈົ້າກໍສະແດງຄວາມພາກພູມໃຈທີ່ວ່າ ພາກລັດການນຳກໍໄດ້ໃຫ້ຄວາມສະດວກໃຫ້ແນະນຳຂ້າພະເຈົ້າມາວາງສະແດງຊາ ເພື່ອພົບປະກັບພໍ່ຄ້າ ຫຼືວ່າບໍລິສັດຜູ້ທີ່ມີຄວາມຕ້ອງການກ່ຽວກັບເລື່ອງການເກັບຊື້ຊາ. ມີຄວາມຮູ້ສຶກພາກພູມໃຈຫຼາຍ, ດີໃຈຫຼາຍທີ່ໄດ້ມາເຂົ້າຮ່ວມນຳໃນງານຄັ້ງນີ້. ຄັນວ່າບໍ່ໄດ້ເຂົ້າກຸ່ມສະຫະກອນກໍບໍ່ໄດ້ມາງານນີ້. ເຮົານຳເອົາຜະລິດຕະພັນຫຍັງມາວາງໃນມື້ນີ້? ຜະລິດຕະພັນມີຊາມ້າ ແລ້ວກະຊານ້ຳເຕົ້າ, ຊາກະຕ່າ, ຊາໄມ້ໄຜ່, ແລ້ວກະຊາຂາວ, ຊາແດງ, ຊາຂຽວ ແລະ ຊາຂາວຍອດດຽວເຈົ້າ. ຜະລິດຕະພັນຂອງພວກເຮົາແມ່ນ ພວກເຮົາແມ່ນມຸ່ງເນັ້ນໃນການສົ່ງເສີມຊາວກະສິກອນເນາະ. ໃນປັດຈຸບັນນີ້ພວກເຮົາລິເລີ່ມຢູ່ທາງພາກໃຕ້ກ່ອນເນາະ ກໍຄືເຂດພູພຽງບໍລິເວນ ທັງຈຳປາສັກ, ສາລະວັນເນາະ ແລະ ໃນຕໍ່ໜ້າມໍ່ໆນີ້ ພວກເຮົາກໍຈະຜັນຂະຫຍາຍ ເພື່ອຊອກຫາຈຸດເດັ່ນຜະລິດຕະພັນກາເຟຂອງແຂວງອື່ນໆນຳ ລວມທັງພາກເໜືອພ້ອມເຈົ້າ. ພວກເຮົາມີສອງຊະນິດເຈົ້າ. ອັນທີໜຶ່ງກໍຄືອາຣາບິກາກາຕິມໍເນາະ ຕົວນີ້ແມ່ນເປັນກາເຟ ເຂົາເອີ້ນວ່າສາຍພັນສີແດງເນາະເຈົ້າ. ຂອງພວກເຮົາມີຄວາມແຕກຕ່າງຈາກບ່ອນອື່ນກໍຄື ພວກເຮົາຫັ້ນນະມີການຄັດຢ່າງພິຖີພິຖັນຮອດເຈັດແປດຂັ້ນຕອນເຈົ້າ. ເປັນເກຣດພຣີມຽມເນາະ ແຕ່ລາຄາຈັບຕ້ອງໄດ້ ແມ່ນຢາກໃຫ້ທາງ ເຂົາເອີ້ນວ່ານັກຄໍກາເຟ ຫຼືວ່າປະຊາຊົນລາວເຮົາ ຫຼືວ່າແຂກຕ່າງດ້າວຕ່າງເມືອງກໍໄດ້ກິນຂອງແຊບໆເນາະ. ອັນທີສອງກໍຄືເຢນໂລກາຕູລາເຈົ້າ ເປັນກາເຟສາຍພັນພິເສດເນາະ ເປັນກາເຟເຫຼືອງ. ຫຼາຍຄົນກໍວ່າ ເອົ້າ ກາເຟກໍມີບໍ່ສີເຫຼືອງ ວ່າເດ້ເນາະ ຫັ້ນນະ. ມີແທ້ເນາະ ອັນນີ້ຂອງດີຂອງຢູ່ບ້ານເຮົາເຈົ້າ ອັນນີ້ແຊບໆເນາະ ມີຄວາມຊັບຊ້ອນທາງດ້ານລົດຊາດ ແລະ ກິ່ນຫອມ. ເຮົາໄດ້ຮຽນຮູ້ຫຼາຍເນາະ ອັນທີໜຶ່ງກໍຄືເຮົາໄດ້ພົບປະບັນດາ ເຂົາເອີ້ນວ່າຢູ່ໃນສາຍອາຊີບວຽກງານດຽວກັນເນາະ ທີ່ມີຄວາມມຸ່ງຫວັງໃນການສົ່ງເສີມຊາວກະສິກອນ ກໍຄືເວົ້າເລື່ອງຂອງກາເຟ ແລະ ຊາເນາະ. ອັນນີ້ເຮົາກໍໄດ້ພົບປະແລກປ່ຽນຮຽນຮູ້ນຳກັນເນາະ. ອັນທີສອງມາກໍແມ່ນວ່າຮູ້ສຶກວ່າພໍໃຈຂອບໃຈກັນກັບຜູ້ຈັດງານເນາະ ທີ່ໃຫ້ໂອກາດໃຫ້ບັນດາທາງຜູ້ທຸລະກິດກ່ຽວກັບເລື່ອງຂອງກາເຟ ຫຼືວ່າຊາວສວນກ່ຽວກັບເລື່ອງຊາຫັ້ນເນາະ ໄດ້ມາວາງສະແດງສິນຄ້າດີໆອອກສູ່ສາຍຕາຂອງມະຫາຊົນ. ງານບຸນກາເຟ ແລະ ຊາບ້ານເຮົາ ພາຍໃຕ້ຫົວຂໍ້ ສອງລົດຊາດ ໜຶ່ງວັດທະນະທຳ ໃນຄັ້ງນີ້ ບໍ່ພຽງແຕ່ເປັນການສົ່ງເສີມສິນຄ້າຜະລິດຕະພັນກະສິກຳຂອງລາວເທົ່ານັ້ນ, ແຕ່ຍັງເປັນການກະຕຸ້ນການທ່ອງທ່ຽວ ແລະ ສ້າງບັນຍາກາດຟົດຟື້ນຢ່າງເປັນຂະບວນໃຫ້ແກ່ສັງຄົມອີກດ້ວຍ. ທ່ານຜູ້ຊົມ, ຈາກຂ່າວພາຍໃນ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.